ເອົາລະ ສະບາຍດີກັນທຸກຄົນເນາະ ມື້ນີ້ເຮົາກະພາຄອບຄົວເນາະ ມາກິນປາຢູ່ແຄມໜອງພີ່ນ້ອງ. ນີ້ປີ້ງປາກຳລັງ ໂອ້ຍ ກຳລັງແຊບໆ ມັນໆ ພີ່ນ້ອງເອີຍ. ນີ້ ນີ້ເນາະ ຄົນຕຶກກໍກຳລັງຕຶກ ນີ້ເນາະ. ໄດ້ມາແລ້ວພີ່ນ້ອງ ນີ້ໆ ແຕ່ວ່າ ນີ້ພີ່ນ້ອງ ໂອ້ ເສື້ອ ເນື້ອເນັ້ນໆ. ແຊບໆ. ເປັນຕົວນີ້ດອກ. ແຊບໆ ເອີຍ. ມີແຮງປານນີ້. ເນື້ອເນັ້ນໆ. ຫວານເອີ ລູກໜ້າ ແລ້ວປາປາຢູ່. ແຊບໆ ພີ່ນ້ອງເອີຍ. ປັນລິກເລີຍແມ່. ນີ້ເນາະ ບັນຍາກາດແຄມໜອງພີ່ນ້ອງ ຕອນຄ່ຳ ໂອ້ຍ ອາກາດດີແຮງເນາະ ໜອງຂ້ອຍນີ້ ນີ້ເນາະ. ສຸດຍອດພີ່ນ້ອງ ນີ້ ໂອ້ ດິນກະແດວກະແດວຕົວໜຶ່ງລະ ນີ້ເນາະ. ໂອ້ ໄດ້ມາແລ້ວ ໂອ້ ນ້ອຍໂພດ ເບົາ ນ້ອຍໂພດ. ນີ້ພີ່ນ້ອງ ນີ້ອາຫານພີ່ນ້ອງເອີຍ ນີ້ເນາະ ຂອງແຊບໆ ເບຍກໍມີພີ່ນ້ອງ ນີ້ເນາະ ຊິໄດ້ປີ້ງແລ້ວ. ອາກາດຟ້າກໍເລີ່ມຈະຕົກດິນແລ້ວເດ້ ແຕ່ບໍ່ມີແສງຕາເວັນ. ອາກາດເລີ່ມມືດແລ້ວພີ່ນ້ອງ ຂອງແກ້ມຄັກຫຼາຍພີ່ນ້ອງມື້ນີ້. ປີ້ງປາ ປີ້ງປາເດີ ເນາະ. ນີ້ເນາະ ເວລາເຮົາກະຜ່ານມາ 2 ຊົ່ວໂມງແລ້ວເນາະພີ່ນ້ອງ. ນີ້ກະກຽມຊິໄດ້ກິນແລ້ວ. ໂອ້ຍ ເຕົາຖ່ານ ນີ້ເນາະ ໂອ້ ເຕັມຖ້ວຍອາຍະ ພີ່ນ້ອງ. ມື້ນີ້ຂອງແກ້ມ ນີ້ ໄຟແສງສະຫວ່າງກໍມີນີ້ ຢູ່ໜອງເນາະພີ່ນ້ອງ. ບັນຍາກາດສຸດຍອດເລີຍພີ່ນ້ອງເອີຍ. ເອົາມາ ມາເດີ ມາເດີ ກິນນຳກັນ. ໂອ້ຍ ຟ້າເອີຍ ເກືອບຕົກໜອງ. ນີ້ ເອົາມາເດີພີ່ນ້ອງ ບາດນີ້ຮອດເວລາກິນເຂົ້າກິນນ້ຳແລ້ວໄດ໋ ບາດນີ້. ນີ້ຂອງແກ້ມເບຍ ໂອ້ຍ ນີ້ເນາະ ມີຢູ່ສອງສາມຄົນນີ້ເນາະ. ນີ້ ມີຕູ້ຟັງເພງ ໂອ້ ຕູ້ນີ້ຫຼູຫຼາຂະໜາດ ມີໄຟສາຍພ້ອມ. ບໍ່ຖ້າເປີດໄຟສາຍ.